ຄືວ່າຜູ້ນັ້ນໄດ້ຢູ່ 1,200 ລ້ານນະ ຜູ້ໃດໄດ້ຖືກ ແຕ່ຜູ້ນີ້ນີ້ຈັກໜ້ອຍຊິໂຈມເງິນອີກພີ່ນ້ອງເອີຍ ໄດ້ 2,400 ລ້ານເນາະ ນີ້ເນາະ ແມ່ນ 2,400 ເນາະ ແມ່ນ ໆ 2 ຕື້ປາຍ 2 ຕື້ 4 ຜູ້ນັ້ນໄດ້ຕື້ 2 ຖືວ່າມື້ນີ້ໂຊກດີ ມາພໍ້ແຕ່ຄົນໂຊກດີພີ່ນ້ອງເອີຍ ໜຶ່ງ ສອງ ຖືວ່າໄດ້ເປັນບຸນຕາ ທີ່ໄດ້ມາພໍ້ກອງເງິນກອງທອງມື້ນີ້ ໂອ້ຍ ເອົາ ເບິ່ງໜ່ວຍນີ້ເດີ ໜຶ່ງ ສອງ ສາມ ເອົາ ຍິ້ມແດ່ ຍິ້ມແດ່ ເອົາ ໂອເຄ ຝາກຢູ່ JDB ເດີ ໄດ້ດອກເບ້ຍສູງເດີ ໂດຍໆ ມັນຝາກຢູ່ນີ້ເບິດແລ້ວເດີນີ້ ໃຜຖືກເລກມາເອົາໄດ້ເດີ ໂດຍໆໆ ເອົາ. ໂອ້ຍ ເປັນຈັ່ງໃດ? ໂອ້ຍ ນອນຫຼັບຢູ່ເວີຍຄືນນີ້ ບໍ່ໄດ້ນອນເລີຍ ບໍ່ໄດ້ນອນບໍ່? ມີງານເດ້ ເອົາເບິ່ງຢູ່ວ່າໃຜ ເຮົາບໍ່ຈື່ໂຕ ໃນຮູບພາບຕື່ນເຊົ້າມາຈັ່ງເຫັນ ມື້ນີ້ ເອົາ ພີ່ນ້ອງເອີຍ ມື້ນີ້ຊິໄດ້ໄປນຳເພິ່ນ ອັນນີ້ຄືຜູ້ໂຊກດີ ຊິໄດ້ໄປຂຶ້ນເງິນນຳເພິ່ນ ເປັນຫຍັງ ເປັນຫຍັງ ເອົາໄປນຳເດ້ມື້ນີ້ນະ ໄປ ໄປ ເຕັມລົດເລີຍພີ່ນ້ອງ ເພິ່ນມາພີ່ນ້ອງເອີຍ ໄປເບິ່ງໄວ້ ລາງເທື່ອໂຊກດີນຳໝູ່ ຈ້າ ໂອ້ ໂຊເຟີລົດເພິ່ນ ເຖິງບໍ່ໄດ້ຊິໂຊກດີນຳໝູ່ໂຕນະ ໂອ້ຍ ມື້ແລງກໍໄດ້ແລ້ວເວີຍ ມື້ແລງ ເພາະວ່າເຮືອນໃກ້ກັນເດ້ເພິ່ນ ເຮືອນໃກ້ກັນ ແມ່ນ ໂອ້ ໂອເຄ ໂອເຄ ອໍ ມື້ນີ້ເຮົາຊິໄປນຳເພິ່ນນະ ຜູ້ໂຊກດີຢູ່ເມືອງທ່າປາງທອງ ບ້ານນາຕັງເນາະ ບ້ານຂອງເພິ່ນນີ້ແຫຼະ ເດີ ເຂົ້າໄປໂລດນະ ບ້ານນາຕັງກາງ ເມືອງທ່າປາງທອງ ແຂວງສະຫວັນນະເຂດ ຄືອັນ ເລກລາງວັນຄັ້ງວັນທີ 5 ແຕ່ວັນທີ 5 ເລີຍເນາະ ເດືອນ 5 ເດືອນ 5 ຖືກຈັກພັນເວີຍ 6,000 6,000 ອັນນີ້ບໍ່ແມ່ນອັນຜູ້ໂຊກດີເດ້ພີ່ນ້ອງເອີຍ ຄືວ່າຜູ້ໂຊກດີຕໍ່ໄປນະ ແຕ່ໂຊກດີມື້ນີ້ບໍ່ແມ່ນ ໃສແລ້ວໝໍນະ ເພິ່ນຍັງເຂົ້າຫ້ອງນ້ຳພີ່ນ້ອງເອີຍ ເຮົາກໍຖືວ່າຊິໄດ້ໄປນຳເພິ່ນນະມື້ນີ້ ບາງເທື່ອໂຊກດີ ໂອ້ ໂຕພີ່ນ້ອງ ມາຫຼາຍເນາະ ໃສລະເມຍເພິ່ນ ຄືຊິແມ່ນຜູ້ນີ້ເນາະ ນີ້ ນີ້ໆໆ ເມຍເພິ່ນ ເປັນຈັ່ງໃດ ນອນຫຼັບຢູ່ບໍ່ຄືນ? ຮະ? ບໍ່ໄດ້ນອນເລີຍ ບໍ່ໄດ້ນອນເບິດຄືນເລີຍ ຈ່າຍແຈ້ງໃຫ້ມັນແຫຼະ ສະເຫຼີມສະຫຼອງ ປະກອບມີງານດອງແດ່ ງານດອງແດ່ ບໍ່ໄດ້ນອນເລີຍເນາະ ບໍ່ໄດ້ນອນເລີຍ ຂ້ອຍກໍຍັງມາເຫັນກໍຍັງຕື່ນເຕັ້ນແທນ ແມ່ນໆໆ ຖ້າແມ່ນຂ້ອຍນີ້ໄປແຕ່ມື້ວານນີ້ ໄປແຕ່ກາງຄືນນີ້ເລີຍ ເຮົານະໄປປາກຊ່ອງແຕ່ຄືນນີ້ ຄັນແມ່ນເຮົານະ ໂຕຍັງໃຈເຢັນຢູ່ ມັນກໍເຢັນໜ້ອຍໜຶ່ງ ເອົາ ອັນນີ້ແມ່ນຜູ້ໂຊກດີພີ່ນ້ອງເອີຍ ດີໃຈນຳເລີຍເດີ ຈ້າ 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 ຖືກເທົ່າໃດກໍເລີຍ? ໂອ້ຍ ຖືກ 6,000 6,000 ກີບ ແມ່ນ ເປັນຈັ່ງໃດຈັ່ງໄດ້ຊື້ ຝັນບໍ່ ຫຼືຈັ່ງໃດ? ໂອ້ຍ ກໍຄົນຂີ້ຫຼິ້ນເລກ ໂອ້ ຍັງມາໂຮມອີກກ່ອນເດີ ໃຫ້ສຳພາດໄດ້ກ່ອນ ຂີ້ຫຼິ້ນເລກແລ້ວກໍເລີຍຊື້ໄປແບບມົ່ວໆ ວ່າຊັ້ນຊະ ມົ່ວໆເລີຍ ບໍ່ຄິດດອກວ່າມັນຊິຖືກຫັ້ນນະ ອໍ ກໍເລີຍວ່າມັນກໍອອກໃຫ້ຕາມຄຳຄິດຫັ້ນນະ ໃຜມາບອກ ຝັນບໍ່ ຫຼືຈັ່ງໃດ? ຝັນກໍແມ່ນເນາະ ຝັນກໍເພິ່ນມາຕ້ອງຂອງຝັນ ເວົ້າງ່າຍຊະ ແຕ່ວ່າເພິ່ນບໍ່ໄດ້ບອກເປັນເລກບອກເບີດອກ ແຕ່ວ່າມັນກໍແບບຄືລັກສະນະແບບ ແບບເຫັນສັດແບບນັ້ນແບບນີ້ແລ້ວກໍມາ ຊື້ເບິດຈັກພັນ? ປະມານນັ້ນ 24,000 ນັ້ນເດ້ ຫົກໂຕນະ ບໍ່ ອັນໂຕ ຖືກຊື້ເລກຫົກໂຕນັ້ນ 24,000 ກີບ ແມ່ນໆ ເລກສອງໂຕເດ້? ເລກສອງໂຕຫັ້ນ ໂອ້ 40,000 40,000 ກີບ ຖືກເບິດບໍ່ເລກສອງໂຕ? ແມ່ນໆ ໂອ້ ລວມແລ້ວເງິນຊື້ນັ້ນຄັ້ງນີ້ຫັ້ນ ເບິດຈັກພັນ? ໝົດ ຊື້ເລກ ໝົດ 140,000 140,000 ແມ່ນໆ ພັນກີບ ແມ່ນ ແລະບາດນີ້ຖືກເລກຫົກໂຕນັ້ນ 6,000 ແມ່ນ ຖືກເລກສອງໂຕນັ້ນ 40,000 ແມ່ນ ໄປໆ ໄປນຳເພິ່ນກ່ອນ ບໍ່ລົງກິນນ້ຳກິນໃນກັນບໍ່? ເດີນທາງເລີຍເນາະ ໄປໆ ເຮົາກໍຊິໄປນຳ ໄປໆ ໂອເຄ ໄປ ພີ່ນ້ອງ ພີ່ນ້ອງ ໄປນຳເລີຍ ໄປ ຂຶ້ນລົດໄປນຳໝູ່ເລີຍພີ່ນ້ອງເອີຍ ຂຶ້ນມາ ມານັ່ງໃກ້ບັດຜູ້ໂຊກດີແທ້ ແຕ່ປີເທົ່າໃດເອີຍ? 2021 ໂດຍ 2021 ກັບບ້ານດຽວກັນ ບ້ານໃກ້ກັນນະ ບ້ານນາຕັງຄືກັນ ແຕ່ບ້ານນາຕັງໃຕ້ເນາະ ເຈົ້າເນາະ ແມ່ນ ໄດ້ຕອນນັ້ນໄດ້ຈັກຮ້ອຍລ້ານກໍ 400 ໄດ້ 400 ລ້ານເພິ່ນກໍໄດ້ເນາະ ນີ້ຜູ້ໂຊກດີ ບ້ານນັ້ນ ເຂດນັ້ນ ຖືວ່າມີແຕ່ຄົນໂຊກດີຫຼາຍ ພີ່ນ້ອງເອີຍ. ລາຍຕໍ່ໄປກໍໝໍຂັບລົດ ລາຍຕໍ່ໄປນີ້ກໍຊິແມ່ນໝໍຂັບລົດນະ ເພາະວ່າເຮືອນໃກ້ກັນ ພີ່ນ້ອງເອີຍ. ໃກ້ຄຽງເນາະ. ເອີ ໃກ້ຄຽງ. ໃກ້ຜູ້ນັ້ນໃກ້ຜູ້ໃດເນາະ ກໍຍັງໄດ້. ຕໍ່ມາກໍຊິແມ່ນມາທາງໜອງຄອນນີ້ ພີ່ນ້ອງເອີຍ. ອ່ະ ຕອນນີ້ ຜູ້ຖ່າຍຄລິບອີກ ຜູ້ຖ່າຍຄລິບອີກເນາະ. ເອີ ກຳລັງເດີນທາງ ພີ່ນ້ອງເອີຍ ຊິໄປປາກຊ່ອງພຸ້ນແຫຼະເນາະ. ເບິ່ງເງິນເນາະ ໄປເບິ່ງເງິນໝູ່ ໄປເບິ່ງເງິນໝູ່ກ່ອນ ພີ່ນ້ອງເອີຍ. ເອີ ໄປຂຶ້ນເງິນ. ແຕ່ເຈົ້າຂອງຜູ້ໂຊກດີມື້ນີ້ແມ່ນເພິ່ນນັ່ງທາງກະບະພຸ້ນແຫຼະ ທາງທ້າຍ. ຄົນມີເງິນນັ່ງໃສກໍໄດ້ ເນາະ ຄົນມີເງິນນັ່ງໃສກໍໄດ້. ເພິ່ນຊິອອກລົດເລີຍບໍ່ຈັກມື້ນີ້ເນາະ. ຈັ່ງວ່າ ຈັ່ງໃດກໍໄປຕິດຕາມນຳກັນ ພີ່ນ້ອງ. ຂ້ອຍບໍ່ໄດ້ເມືອໃດ ຂ້ອຍເຈັບທ້ອງ ຕອນໂທເອົາເຂົ້າຫ້ອງນ້ຳນັ້ນນະ. ອ່ະ ຕອນນີ້ທີມງານເຮົາກໍມາຮອດແລ້ວ ພີ່ນ້ອງ ມາຮອດທະນາຄານເຢັນຊ່ວຍແລ້ວເນາະ ກໍໄດ້ ເຢັນຊ່ວຍແລ້ວ. ເອົາມາບັດນີ້ ເດີນທາງມາໄກເຕີບ ໄລຍະທາງແຕ່ບ້ານເພິ່ນມາຫາປາກຊ່ອງນີ້ ປະມານບໍ່ແມ່ນ 40-50 ຫຼັກບໍ່ເນາະ ແຕ່ບ້ານນາຕັງມາຫາປາກຊ່ອງ ປະມານເທົ່າໃດ 50-60 ບໍ່ 60 ຫຼັກ ປະມານ 60 ຫຼັກ ພີ່ນ້ອງ. ແຕ່ບ້ານເພິ່ນມາ ມາຮອດກໍພໍດີເຂົ້າມາທະນາຄານເລີຍ ເຮົາກໍຖືວ່າເປັນຄັ້ງແລກໃນຊີວິດທີ່ໄດ້ມາຮັບນຳເພິ່ນນະ ມາຮັບ ເພິ່ນໂຊກດີພຸ້ນ ນຸ່ງເສື້ອລາຍໆ ບໍ່ແມ່ນທະຫານເດ້ພີ່ນ້ອງເອີຍ ແຕ່ຄືຜູ້ໂຊກດີ. ອັນນີ້ແມ່ນພີ່ນ້ອງມາຮັບ ມານຳກັນເບິດຫຼາຍຄົນ ໃຜກໍຢາກມາພີ່ນ້ອງເອີຍ. ເຮົາກໍຢາກມາຜູ້ໜຶ່ງ ເຮົາກໍໄດ້ເປັນຄົນຕ່າງບ້ານ ບໍ່ແມ່ນບ້ານດຽວກັບເພິ່ນເດ້ ເຮົາຢູ່ໜອງຄອນພຸ້ນ ແຕ່ວ່າເປັນໝູ່ກັນກັບເພິ່ນເນາະ. ອັນນີ້ກໍຖືວ່າມີແຕ່ພີ່ນ້ອງເພິ່ນມາຮັບນຳກັນ ເຮົາກໍເປັນຜູ້ໜຶ່ງທີ່ມາສະແດງຄວາມດີໃຈນຳເພິ່ນ ເຮົາກໍເປັນໝູ່ເປັນພວກກັບເພິ່ນນະ ບໍ່ແມ່ນເປັນໝູ່ແຕ່ດຽວນີ້ເດ້ພີ່ນ້ອງ ຈັກໜ້ອຍຊິດຣາມາ ໂອ້ ເພິ່ນຖືກເລກແລ້ວມາເປັນໝູ່ ບໍ່ແມ່ນເດ້ເນາະ ແມ່ນບໍ່ເອີຍ? ແມ່ນໆໆ ເອີ ແຕ່ເກົ່າລູກຜູ້ກາງນະ ຊື້ງົວຄວາຍ ຊື້ງົວຊື້ຄວາຍ ຈູງຄວາຍນຳກັນແຕ່ກີ້ນະ ກັບເພິ່ນ. ນີ້ຄືຜູ້ໂຊກດີ ແລ້ວກະໃສ່ພັນລະຍາຂອງເພິ່ນ ນີ້ພີ່ນ້ອງເອີຍ ຖືວ່າໃນເຂດນັ້ນກໍເປັນຜູ້ໂຊກດີ ເປັນຜູ້ທີສອງເດ້ເນາະ ຢູ່ນາຕັງນີ້ເນາະ ແຕ່ກ່ອນກໍມີຜູ້ທີໜຶ່ງ ແມ່ນໆ ນີ້ເພິ່ນກໍໄດ້ແຕ່ປີ 2000 ເທົ່າໃດ 2001 ອັນນີ້ແມ່ຫວຍພີ່ນ້ອງເອີຍ ແມ່ເລກ ຜູ້ໃດຢາກໂຊກດີແຫຼະ ເອົາເຟສເພິ່ນນະ ໂທຕິດຕໍ່ນຳເພິ່ນ ຊື່ແນວໃດກໍຊື່ເຟສເຈົ້ານະ? ສາວດວງແມ່ ຮ້າງ ສາວດວງແມ່ຮ້າງໂສດ ສົນໃຈຕິດຕໍ່ໄດ້ ແຕ່ວ່າເຮົາກໍພະຍາຍາມເອົາເຟສເພິ່ນຢູ່ ແຕ່ວ່າມັນຍັງບໍ່ທັນໄດ້ເດນີ້ ຊິໂທຊື້ນຳເພິ່ນ ເພາະວ່າເພິ່ນເປັນຜູ້ໜຶ່ງນະທີ່ວ່ານຳໂຊກນຳລາບມາໃຫ້ ແມ່ນ ບ້ານເຮົາ ນີ້ນັ່ງຮຽງກັນເພິ່ນກໍໄດ້. ເປັນໃດເອີຍ ນອນຫຼັບຢູ່ບໍ່ຄືນນີ້? ບໍ່ໄດ້ນອນເລີຍບໍ່? ບໍ່ໄດ້ນອນເລີຍ ບໍ່ໄດ້ນອນເມື່ອຄືນເລີຍ. ມີງານໃນກັນເລີຍ ໝູ່ມາສັງສັນນຳກັນ ບໍ່ໄດ້ນອນ. ມີງານດອງບໍ່? ແມ່ນໆ ເອີ ບໍ່ໄດ້ນອນ ພາກັນກິນ ບໍ່ໄດ້ນອນເລີຍ ເປັນພິທີ. ບໍ່ນອນກໍໄດ້ດອກ ມື້ແລງກໍບໍ່ນອນອີກ. ບໍ່ຕ້ອງນອນເລີຍ ບໍ່ຕ້ອງນອນ ສະຫຼອງເລີຍມື້ແລງນີ້. ແລ້ວກະທັງຫົວໜ້າໃຫຍ່ເພິ່ນນຳທີມມາ ແມ່ນໆ ທັງທ່ານນາຍບ້ານເພິ່ນ ເອີ ນາຍບ້ານ ແລ້ວກັບທີມງານຫົວໜ້າເພິ່ນພາມາແຕ່ເປືອຍຂາວ ດອນຂາວ ບໍ່ແມ່ນເປືອຍຂາວ ເຈົ້າຂອງລົດເພິ່ນ ແມ່ນ ພາມາ. ເອົາ ນັ່ງເຢັນໆ ພັກຜ່ອນຖ້າ ຕອນນີ້ເພິ່ນກຳລັງເຄຍໃຫ້ຢູ່ ເຮົາກໍຊິນັ່ງຖ້າເພິ່ນຢູ່ນີ້ແຫຼະ ເຢັນໆ ເນາະ. ເອົາ ຝາກເອົາດອກເບ້ຍນຳ ໂດຍ ຂ້ອຍໄດ້ດອກເບ້ຍຫຼາຍເນາະ ຄືອ້າຍຖືກ 2 ຕື້ ອ້າຍກໍແບ່ງຍອດມາຝາກນຳ ແລ້ວກໍຝາກກ່ອນເປັນປົກກະຕິນຳ. ອ່ະ ຕອນນີ້ເພິ່ນກຳລັງປຶກສາກັນ ເພາະວ່າເງິນຈຳນວນ 2 ຕື້ປາຍ ຊິມາຝາກທະນາຄານໄວ້ກິນດອກເບ້ຍ ຊິຝາກມີກຳນົດ ຫຼືວ່າຝາກບໍ່ມີກຳນົດ ກຳລັງປຶກສາກັນ. ຄັນມີກຳນົດມັນຈະໄດ້ດອກເບ້ຍສູງ. ຄັນເຈົ້າໄປບອກຢູ່ນີ້ ເຈົ້າຈະເປີດບັນຊີໄດ້ວ່າເຮົາເຂົ້ານຳໄດ້ ແຕ່ວ່າມັນ ເງິນຈຳນວນ 2 ຕື້ 4 ແຕ່ວ່າເພິ່ນຈະຫັກພາສີອີກເນາະ. ຕື້ໜຶ່ງ ປີໜຶ່ງຈະໄດ້ 100 ລ້ານ ດອກເບ້ຍມັນ. ດ້ 10% ເດີ 10% ເດ້ 100 ໜຶ່ງ ເພິ່ນວ່າ 100 ໜຶ່ງມັນກະ 10 ລ້ານ ຕື້ໜຶ່ງມັນກະ 100 ລ້ານ ແມ່ນບໍ່? ແຕ່ບັດນີ້ເອີ ໄດ້ວ່າຕື້ໜຶ່ງ ຫຼື ຕື້ປາຍ ເຈົ້າຊິເອົາມາໃຊ້ຫຍັງ ເຈົ້າຊິຊື້ຫຍັງກະ 100% ບໍ່ຮອດ 0.1% ບໍ່ຮອດເລີຍ. ອັນລາວ 2,400 ລ້ານ 6424 ເນາະ. ຕອນນີ້ພະນັກງານເພິ່ນໄລ່ຫັກເປີເຊັນອອກ ມັນຊິເຫຼືອເທົ່າໃດ? ກິນດອກແລ້ວອະ ເຈົ້າກິນດອກເປັນເດືອນໄດ້ສະບາຍເລີຍອ້າຍ ທຸກໆເດືອນນີ້ດອກເບ້ຍມັນເຂົ້າໃນແອັບເຈົ້ານະ ກິນເປັນເດືອນກໍໄດ້ ແຕ່ແບບແບ່ງບາງສ່ວນເນາະ. ແຕ່ວ່າດຽວນີ້ເພິ່ນຫັກອອກ 120 ລ້ານເນາະ ຍັງເຫຼືອເງິນຢູ່ 2 ຕື້ກັບ 280 ລ້ານ. ດຽວນີ້ແຫຼະຊິຫັກເອົາເມືອເທົ່າໃດ ແລະຊິຝາກກິນດອກເທົ່າໃດ ຄິດກ່ອນ ຄິດກ່ອນ ຕັດສິນໃຈຄິດ ເອົາທັງເມຍຄິດພ້ອມກັນ ທັງຜົວທັງເມຍ ຝາກເປັນປີບໍ ຫຼືຝາກເປັນເດືອນ? ຕອນນີ້ເພິ່ນຍັງປຶກສາກັນຢູ່ກັບອ້າຍກັບນ້ອງ ຊິເຮັດຈັ່ງໃດ ຫຼືວ່າຊິເຂົ້າເບິດ 2 ຕື້ກໍ ໂອ້ຍ ປີໜຶ່ງກໍໂອເຄເດ້. ໄດ້ 120 ປີໜຶ່ງຕໍ່ປີ ໄດ້ 120 ລ້ານຕໍ່ປີ ຕື້ສອງເດ້ ຕື້ສອງ ບາງເທື່ອເຮົາຢາກໄດ້ລົດຈັກຄັນໃໝ່ເດ້ຫັ້ນ ປຶກສາກັນໂລດກັບເມຍໂຕ ປຶກສາກັນ ຫຼືວ່າຊິເອົາເມືອຕື້ໜຶ່ງເນາະ ຈົ່ງຕື້ປາຍກໍໄດ້ ເອົາ ຕ້ອງຕື້ສອງນີ້ເນາະ ຕື້ສອງ ກໍຍັງຕື້ ເອົາເມືອຕື້ໜຶ່ງໄດ້ 80 ລ້ານ ແມ່ນ 100 ລ້ານໄດ້ ແມ່ນໆ ເຈົ້າໄດ້ດີໄດ້ບໍ່ ແມ່ນລະ ອັນຊິປະໄດ້ເຮົາໄດ້ ຢາກໄດ້ນັ້ນ ຢາກໄດ້ ຫຼາຍໆ ໂອ້ ແສນກວ່າບາດ ແສນກວ່າບາດແລ້ວ ແມ່ນລະ ແມ່ນແລ້ວ ຕື້ໜຶ່ງກໍ 80 ລ້ານນີ້ກໍ ຕື້ໜຶ່ງນີ້ ປີໜຶ່ງກໍໄດ້ 100 ລ້ານດອກມາເນາະ 80 ລ້ານນີ້ເອົາ ເອົາໄວ້ຕື້ໜຶ່ງ ເອົາໄວ້ຕື້ໜຶ່ງ ເອົາໄວ້ຕື້ໜຶ່ງນະ ເອົາໄວ້ຕື້ໜຶ່ງ ໃຈເຮົາ ໄດ້ແລ້ວເດີ ນີ້ເຮົາອາຍຸພາເລື່ອງພາໃຫ້ ເຮົາມີແຄ່ນີ້ ແລ້ວອັນນີ້ເລື່ອງມີແຄ່ນັ້ນ ແຄ່ນີ້ເຮົາຄິດໃນຕົວເຮົາເອງ ແຕ່ວ່າເຮົາຊື້ໄປແລ້ວ ຖ້າມັນເຫຼືອມັນຕົກໄປ ມັນກໍຊື້ອີກກໍໄດ້ ໂອ້ ກິນເຂົ້າຈີ່ໃສ່ນົມບໍ່ແມ່ນ? ແມ່ນ ແມ່ຄ້າເພິ່ນ ແມ່ຫວຍພີ່ນ້ອງເອີຍ ຫິວເຂົ້າ ຫິວເຂົ້າ ເພິ່ນພາມາເອົາ ມາຂຶ້ນເງິນ ພາລູກຄ້າເພິ່ນມາຂຶ້ນເງິນ ຫິວເຂົ້າກໍເລີຍກິນອັນນີ້ ບ້ານດຽວກັນ ຜູ້ໃດຢາກໂຊກດີແຫຼະ ຕິດຕໍ່ຫາເພິ່ນເດີພີ່ນ້ອງເອີຍນີ້. ເຮົາກໍຍັງເອົາເຟສເພິ່ນໄວ້ສ່ຽງໂຊກນຳເພິ່ນນະບັດ ສາວດວງ ໂອເຄ ແມ່ຮ້າງນ້ອຍໂສດ ຊື່ເຟສເພິ່ນ ດຽວຊິທັກຊື້ນຳໃນບາດນີ້ ຊິໂອນເງິນໃຫ້ແລ້ວ ເພາະວ່າຊິໄດ້ເຮງປັງໆ ອັນນີ້ກໍແມ່ນຜູ້ໂຊກດີແຕ່ປີກ່ອນ ແລະ ເກົ່າແລ້ວພີ່ນ້ອງເອີຍ ຜູ້ນີ້ ແຕ່ປີ 2000 ເທົ່າໃດກໍ 2021 ເພິ່ນກໍໄດ້ຢູ່ 400 ລ້ານເນາະ 492 492 ລ້ານ ກໍມາເອົາຢູ່ນີ້ບໍ່? ແມ່ນ ຢູ່ນີ້ເນາະ ປີນີ້ເພິ່ນພາໝູ່ມາເອົາ ມາຊື້ນຳພວກເຮົາເດີ ຊື້ນຳເພິ່ນນີ້ກໍໄດ້ ຊື້ນຳເພິ່ນເອງເນາະ ບ້ານນາຕັງ ເມືອງທ່າວັງທອງ ແຂວງສະຫວັນນະເຂດເຮົາ ພາລູກພາເມຍມາຊື້ໂລດ ພາລູກພາເມຍມາຊື້ ຊື້ນຳແມ່ໄດ້ກໍໄດ້ ແມ່ນີ້ເນາະ ຊື້ນຳແມ່ກໍໄດ້ ຊື້ນຳພໍ່ກໍໄດ້ ພໍດີເຮົາກໍອອກມາຕາກອາກາດທຳມະຊາດຢູ່ນອກ ທາງໃນເພິ່ນຍັງປຶກສາກັນແຫຼະ ເພິ່ນຊິເອົາຈັ່ງໃດດີ ເພິ່ນກໍຊິເປີດບັນຊີ ຜູ້ໂຊກດີເພິ່ນຢູ່ໃນພຸ້ນພີ່ນ້ອງເອີຍ ໄດ້ຍິນເພິ່ນວ່າເພິ່ນຊິຝາກຕື້ໜຶ່ງນະ ແລ້ວກໍທີ່ເຫຼືອກໍຊິອອກມາ. ສົງໄສຊິບໍ່ລອດຢູ່ລົດມື້ນີ້ ຈັກຊິຮ້ານໃດແຫຼະພີ່ນ້ອງເອີຍ. ຕິດຕາມໄປເບິ່ງນຳກັນວ່າຊິລອດຫຼືບໍ່ລົດນະ. ພໍດີຫິວເຂົ້າພີ່ນ້ອງເອີຍ ກໍເລີຍມາແວ່ຮ້ານເພິ່ນ ມາກິນເຂົ້າກ່ອນ. ວຽກເຮົານີ້ບໍ່ທັນແລ້ວ. ຊົມໜ້າເພິ່ນຜູ້ໂຊກດີພີ່ນ້ອງເອີຍ ເຈ້ເພິ່ນ. ຊິກິນຫຍັງລະເຈ້ມື້ນີ້? ຮະ? ຍັງບໍ່ຮູ້ແນວກິນຢູ່ ຍັງບໍ່ຮູ້ແນວກິນ. ກິນຫຍັງກໍກິນໄດ້ ແຕ່ວ່າບໍ່ທັນໄດ້ ເອົາມອບໃຫ້ຫົວໜ້າສັ່ງ ສັ່ງຫຍັງກໍເອົາ ເຮົາກິນນຳໄດ້. ສັ່ງໄດ້ແລ້ວ ຮຽບຮ້ອຍແລ້ວ. ໂອເຄ ໂອເຄ ແຕ່ວ່າມື້ແລງເປັນໄດມາ ມື້ແລງ ຮະ? ມື້ແລງ ແລ້ວ ແກງໜໍ່ໄມ້ຕິ ແມ່ນ. ຖືວ່າບັນຊີເງິນເຮົານີ້ຍັງບໍ່ທັນຮຽບຮ້ອຍເດ້ເນາະ. ພັກກິນເຂົ້າກ່ອນແມ່ນບໍ່ເອີຍ? ຍັງບໍ່ທັນແລ້ວແມ່ນບໍ່? ເງິນເພິ່ນບໍ່ທັນໄດ້ໂອນມາແມ່ນບໍ່? ແມ່ນໆ ຍັງຊິໄປກິນເຂົ້າແລ້ວໄປລຽກລົດບໍ່ເອີຍ ຫຼືຈັ່ງໃດ? ອັນນີ້ແຫຼະຜູ້ໂຊກດີຄົນໃໝ່ພີ່ນ້ອງເອີຍ ເພິ່ນພາມາກິນເຂົ້າ ກິນເຂົ້າສາມັກຄີນຳກັນຫຼາຍໆຄົນມື້ນີ້ ສັ່ງຫຍັງກໍແມ່ນກິນນຳໄດ້ເຮົາ. ແມ່ນໆໆໆ ນີ້ ທີມງານເຮົາມານຳກັນແມ່ນເບິດພີ່ນ້ອງເອີຍ. ນີ້ ໄດ້ເວລາແລ້ວເນາະ ຈັດການເລີຍ. ເອົາ ກຳລັງສັ່ງອາຫານ ໂຕ ອາຫານການກິນ ເອົ້າ ຍັງອາບັງຄືເກົ່າບໍ່ເຮີ້ຍ? ເຂົ້າຕົວເມືອງ ໂອ້ ເຂົ້າຕົວເມືອງກໍຍັງເອົາຕົວເກົ່າຢູ່ໝໍນີ້. ອາຫານໂປດແທ້ ຂອງມັກ ຂອງມັກ ອາຫານຂອງມັກເພິ່ນ. ເຂົ້າມາຈ້ະ ເອົາ ເຂົ້າຫັ້ນແຫຼະ. ໂອເຄ ໂອເຄ ມາ ເອົາຫຍັງຕົວເຂົ້າໃນເມືອງ? ໂອ້ ແກງໜໍ່ໄມ້ ບໍ່ລືມ ອາຫານບ້ານເຮົາເລີຍເນາະ. ແຕ່ວ່າ ອັນນີ້ມັນອາຫານປະຈຳ ອາຫານປະຈຳ ຊີວິດຂອງເຮົາບ້ານນອກວ່າຊັ້ນຊະ. ບ້ານນອກເຮົາເຄີຍກິນກະສັ່ງຄືເກົ່າ. ແມ່ນ ແລ້ວກະມີ ຕ້ອງມີ ລາບຊີ້ນຕົ້ມ. ແມ່ນ ປະມານນີ້ພີ່ນ້ອງເອີຍ. ນີ້ຄືສັ່ນໄດ້ ເປັນຈັ່ງໃດວະ? ສົງໄສມື້ແລງຊິໂຊກດີນຳໝູ່ຈັກເພິ່ນນະ. ຮະ ມື້ແລງເຮັດຢູ່ແມ່ນບໍ່? ລົງມືກ່ອນບາດນີ້ພີ່ນ້ອງ ກິນນຳເພິ່ນກ່ອນ ເຈົ້າພາບເພິ່ນລ້ຽງ. ຂອບອົກຂອບໃຈ ແຊບໆນຳກັນມື້ນີ້. ປຸກເມຍຂຶ້ນມາເບິ່ງເລີຍບໍ່ເຮີ້ຍ? ບໍ່ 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 ລາວບໍ່ໄດ້ສົນໃຈລາວ. ໂອ້ ປຸກລາວກໍເຊີຍ. ບໍ່ໄດ້ຕື່ນເຕັ້ນຫຍັງຊ້ຳເມຍໂຕນະ. ໂອ້ຍ ແຮງລາວບໍ່ຕິງເຈົ້າ. ໂອ້ຍ ມີແຕ່ເຮົາ ແຕ່ວ່າມັນໄດ້ກັບເມຍລາວດີໆເດີ ວ່າຢ້ານມັນເສຍຫວາ. ເບິ່ງວ່າຖືກແລ້ວ ແຕ່ວ່າມັນບໍ່ແນ່ນອນ ເບິ່ງຄືນອີກ ຢ້ານວ່າມັນເຂົ້າລົງໃນໂທລະສັບເດ້. ຖ້າວ່າມັນແມ່ນຫຼືມັນບໍ່ແມ່ນ ເຮົາກໍເບິ່ງຄືນ ເຮົາບໍ່ທັນວ່າ ເບິ່ງຄັກແນ່ແລ້ວເນາະ ມັນແມ່ນຮ້ອຍແລ້ວກໍຮອດ ຈັ່ງຮ້ອຍ ຈັ່ງວ່າ ຈັ່ງອັນນັ້ນ ຜູ້ນັ້ນມາກໍວ່າຮ້ອຍແລ້ວ ຜູ້ນັ້ນມາກໍວ່າ ຈັ່ງບອກໝູ່ວ່າຖືກແລ້ວເນາະ. ຖືກແລ້ວນະ ແບບນັ້ນນະ. ໂອ້ ເລີຍວ່າຂຶ້ນເຮືອນ ຂຶ້ນເຮືອນ ຈະເອົາສັງສັນນຳກັນ ພໍດີແຈ້ງ ແຈ້ງເລີຍເນາະ ແຈ້ງເລີຍເນາະ. ເອົາ ກິນເຂົ້າແລ້ວກໍຊິໄປທະນາຄານນີ້ບໍ່ເອີຍ? ໄປທະນາຄານນີ້ບໍ່? ທະນາຄານນີ້ນັດ 2 ໂມງເນາະ. ບໍ່ ໃຫ້ນາຍບ້ານເພິ່ນເລືອກລົດຢູ່ນອກກ່ອນ ຖ້າວ່າມັນງ່າຍ ແຫຼະ ຫຼືວ່າຊິໄປເບິ່ງລົດກ່ອນບໍ່? ບໍ່ ໃຫ້ຖ້າກ່ອນແລ້ວ ໄປເລືອກ ນັ້ນລາວຍັງຊອກຫາບໍ່ໄດ້ ມີແຕ່ສີດຳ ເລືອກລົດກ່ອນເນາະ. ອັນນີ້ແມ່ນເພິ່ນຜູ້ຖືກເລກ ຊື່ແສນ. ແມ່ນ ໆ ແສນບ້ານນາຕັງກາງ ພີ່ນ້ອງເອີຍ. ເມຍເພິ່ນນັ້ນຊື່ຫຍັງເກາະເຮີ້ຍ? ສັນ. ຮະ? ສັນ ສັນ ຕົວສອຄືກັນນະ. ສອ ເຈົ້າພໍ່ເຂົາເຈົ້າຈັ່ງໂຊກດີເບິດສອງ ພີ່ນ້ອງເອີຍ. ສັນ ແສນ. ແມ່ນໆ ຊື້ຂອງກັນ. ອ່ະ ລໍຖ້າຈັກໜ່ອຍໄປເລືອກລົດ. ເບິ່ງຊື່ ເບິ່ງຄົນນັ້ນປະຊຸມ ຊຸມ ແປງກັນນະ. ໃສ່ເສື້ອຍາວຊະ ໃສ່ເສື້ອຍາວ ມັນຍັງແຕ່ໜ້າທີ່ມັນນັ້ນແຫຼະ. ແມ່ນ. ອ່ະ ມາຮອດຮ້ານລົດ ເພິ່ນມາເລືອກລົດ ຈັກເພິ່ນຊິມັກສີໃດ. ເອີຍ ມັກສີຫຍັງເອີຍ? ມັກສີຫຍັງ? ມັກສີຫຍັງ? ກຳລັງເລາະເບິ່ງ. ມັກສີຫຍັງລະເຈ້ເຈົ້າ? ຮະ? ສີ ສີຫຍັງຄະມັກ? ເບິ່ງສີໃດກໍງາມໄດ໋. ງາມເບິດບໍ່? ສີຂາວກັບສີດຳ ຕົວໃດມັກກວ່າກັນ? ສີໃດມັກ? ກໍແລ້ວນັ້ນນະ ເວົ້າເລື່ອງມັກນີ້ມັນກະ ສີໃດກໍງາມ. ແຕ່ມັນຍ່າງໄຫວເນາະ. ເອົາ ຈັກເພິ່ນຊິລົງເອີຍສີໃດແຫຼະ? ສີຫຍັງເອີຍມັກ? ວ່າສີນີ້ປະມານນັ້ນ ບໍ່ໄດ້ໄປກວ່າເຮົາວ່າເນາະ. ແມ່ນ. ນີ້ບໍ່? ສະຕານະ. ແມ່ນ ສີນີ້ ຫຼືວ່າສີຂາວ. ບໍ່ແມ່ນສີຂາວ ຕຳເງິນ. ຕົວນີ້ສີປອນເງິນນີ້. ປອນເງິນ ປອນເງິນ. ໃສເຈົ້າຂອງເພິ່ນເດ້? ຖາມເພິ່ນເບິ່ງ ຫາເບິ່ງສີ່ປະຕູເລີຍ ເບິ່ງສີ່ປະຕູ. ຜູ້ເຈົ້າເພິ່ນມັກຄັນນີ້ ຣີໂວ ສະມາດແຄັບ ປີ 2019. ເປັນໃດຄັນນີ້? ຄັນນີ້ເປັນໃດ? ຕິດເບິ່ງກ່ອນ. ຕິດເບິ່ງ ຕິດເບິ່ງກ່ອນເນາະ. ແຕ່ວ່າເບິ່ງຮູບຮ່າງນີ້ວ່າໂອເຄເດ້ເນາະ. ຕ້ອງຕາແລ້ວ. ໂອເຄແລ້ວ ແຕ່ວ່າຍັງ ເຂົ້າຕາຢູ່ຄັນນີ້. ໃຫ້ເພິ່ນສະຕາດເຄື່ອງໃຫ້ເບິ່ງ. ເຮົາເບິ່ງກໍຢາກຄືໆໜ້ອຍໜຶ່ງນະ. ຮັບປະກັນລົດ ສົມມຸດວ່າເອົາໄປລົດຍ້ອມແມວ ລົດເຮັດສີມາ ລົດບໍ່ງາມ ແລ້ວມາສົ່ງເອົາຄືນ ຮັບປະກັນ. ໂອ້ ບໍ່ມີຍ້ອມແມວ. ໂດຍ ໂດຍ. ບາງຄົນເຂົາເຈົ້າລົດຕັບລົດປີ້ນມາ ມາເຮັດໃໝ່ ບໍ່ໃຫ້ສົ່ງຄືນເດ້. ທີ່ວ່າບໍ່ຕຳບໍ່ປີ້ນນະ ລົດຄັນນີ້ເນາະ. ລາຄາ 700,000 ປາຍນະ. 770,000. 770,000 ຣີໂວ ປີ 2019. ຕົກລົງແລ້ວເພິ່ນຊິປ່ຽນໃຫ້ຕານີ້ ໃສ່ໃໝ່ເບິດສອງ ກະບະມັນເພິ່ນກໍຊິໃສ່ໃຫ້ໃໝ່ ທີ່ເຂົາເຈາະຮູມັນນະ. ໂອ້ຍ ອອນຊອນເພິ່ນເດ້ ພີ່ນ້ອງເອີຍ. ມານີ້ມາພໍ້ອີກ ມາພໍ້ອີກເສດຖີຄົນໃໝ່ ທ່ານນີ້ກໍໄດ້ ຜູ້ໂຊກດີ ພີ່ນ້ອງເອີຍ ທາງເມືອງເຮົາ. ໂຊກດີເທົ່າໃດແຫຼະ? ໄດ້ຕື້ປາຍບໍ່? 2 ຕື້. ສອງ ເທົ່າໃດກໍ ຕື້ປາຍ. ດີ ຕື້ປາຍ ຕື້ 200 ລ້ານ. ຕື້ 200 ລ້ານ. 1,200 ໂດຍ ໂດຍ. ໂອ້ ໂດຍ. ຈັກໜ້ອຍ ຈັກໜ້ອຍກໍຊິ ເອົາໄປ ໂອ້ ນຳສ່ຽວນີ້ ໄປຢືນ ຄົນນີ້ກໍເປັນຜູ້ໂຊກດີຄືກັນ. ເທົ່າໃດກໍ 1,200 ໄດ້ຊ້ຳເຄິ່ງໜຶ່ງມັນ. ໂອ້ ເບິ່ງຖ່າຍເປັນບຸນຕາ. ງາມແລ້ວ ງາມແລ້ວ ເມື່ອນອນຄິດເບິ່ງເດີ. ຖືວ່າຜູ້ນັ້ນໄດ້ຢູ່ 1,200 ລ້ານນະ. ຜູ້ໃດໄດ້ຖື ແຕ່ຜູ້ນີ້ນີ້ຈັກໜ້ອຍຊິໂຈມເງິນອີກ ພີ່ນ້ອງເອີຍ ໄດ້ 240 ຫ້ວຍ 2,400 ລ້ານເນາະ ນີ້ເນາະ. ແມ່ນ. 2,400 ເນາະ. ແມ່ນໆ. 2 ຕື້ປາຍ 2 ຕື້ 4 ຜູ້ນັ້ນໄດ້ຕື້ 2. ຖືວ່າມື້ນີ້ໂຊກດີ ມາພໍ້ແຕ່ຄົນໂຊກດີ ພີ່ນ້ອງເອີຍ. ໜຶ່ງ ສອງ. ຖືວ່າໄດ້ເປັນບຸນຕາ ທີ່ໄດ້ມາພໍ້ກອງເງິນກອງທອງມື້ນີ້ ໂອ້ຍ. ໂອ້ຍ ມານີ້ ອັນນີ້ຄືວ່າຢາກເປັນຄົນງາມຖືກເລກ ງາມຖືກເລກດີເນາະ. ແມ່ນ ເອົ້າ ທາງນີ້ກໍກຳລັງ ກຳລັງ ຊິເອົາເງິນສົດໄປຈ່າຍຄ່າລົດ ພີ່ນ້ອງເອີຍ. ແຕ່ວ່າເງິນ 2 ຕື້ປາຍ ເພິ່ນຊິເອົາໄປບໍ່ເບິດ ຊິເອົາໄວ້ໃນບັນຊີ. ແມ່ນໆ. ແມ່ນບໍ່ສ່ຽວ? ຊິເອົາໄວ້ ໂອ້ ທະນາຄານ JDB ສາຂາສອງຄອນ. ຖືວ່າຜູ້ໂຊກດີນີ້ມີສອງແຫຼະເນາະ ມື້ນີ້ເນາະ ງວດນີ້ ງວດນີ້ມີສອງຄົນ ເປັນຜູ້ໂຊກດີຄົນໃໝ່. ໂອ ອອກລີໂວເລີຍພີ່ນ້ອງເອີຍ ຈັກໜ່ອຍຈັ່ງໄປຈ່າຍລີໂວ ຊ່ວຍ ເງິນສົດບໍ່ໄດ້ເອົາເມືອເນາະເຈ້ເນາະ. ບໍ່ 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 ເອົາແຕ່ໄປຈ່າຍລົດເລີຍ ຈ່າຍຄ່າລົດ ໄປຖ່າຍຮູບ. ເອົາ ເອົາໄປເບິ່ງ ເອົາໄປ ເອົາໄປຢູ່ໃນມັນເບິດ. ເອົາ ເບິ່ງໜ່ວຍນີ້ເດີ ສອງ ເອົາ ຍິ້ມແດ່ ຍິ້ມແດ່. ເອົາ ໂອເຄ. ຝາກຢູ່ JDB ເດີ ໄດ້ດອກເບ້ຍສູງເດີ. ໂດຍ ໂດຍ. ເພິ່ນຝາກຢູ່ນີ້ເບິດແລ້ວເດີນີ້ ໃຜຖືກເລກມາເອົາໄດ້ເດີ. ໂດຍ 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 ເອົາ. ຊື່ແຈ້ງແລ້ວບໍ່? ຊື່ແຈ້ງແລ້ວບໍ່? ເຊັນ ຂຽນຊື່ ແລກປ່ຽນຊື່ໃສ່ເລີຍເດ້. ຊື່ເພິ່ນນີ້ເລີຍນະ ເອົາຊື່ລູກຄ້າເລີຍ ອອກຊື່ ມາເປີດເອົາ ເດືອນ 5 ເດືອນ 5 ເນາະ. ໄດ້ເງິນແລ້ວກໍມາຈ່າຍຄ່າລົດເພິ່ນ. ໂອ້ຍ ຈ່າຍກໍເບິດສ່ວນໜຶ່ງ ຖືວ່າຈ່າຍບໍ່ເບິດເນາະ. ມື້ນີ້ຈ່າຍຢູ່ ຊື້ໄດ້ຫ້າຄັນພຸ້ນ. ໂອ້ ເປັນເສດຖີແລ້ວເນາະ. ໂອ້ຍ ຈ່າຍ ລວຍເລີຍ. ທັງເບິດຫັ້ນ 500 ເທົ່າໃດເກາະ? 530. 530. ທັງໝົດ ເອີ ແມ່ນແລ້ວ ທັງໝົດ 532 ລ້ານເນາະ. ແລ້ວເຮົາມາຈ່າຍມື້ນີ້ ຈ່າຍ 500 ລ້ານເນາະ. ແມ່ນ ຍັງ 32 ລ້ານ. ເວລາຈະໜ້ອຍຢາກໃຫ້ລາວອ່ານເບິ່ງ ວ່າຈ່າຍເທົ່າໃດເທົ່າໃດ ຄ້າງເທົ່າໃດ. ແມ່ນ. ເພື່ອເປັນພະຍານຫຼັກຖານນຳ. ແມ່ນ. ແລ້ວກໍນັດນັກຮຽນໜັງສືມື້ໃດໄດ້ ທຳລະອຽດ. ເປັນເລື່ອງຕົວແຂງເດນີ້ ດຽວນີ້ນະມັນອອກປຶ້ມເລື່ອງຕົວແຂງອອກມານຳ. ບໍ່ ຄົບໝົດລະ ຄົບແລ້ວນີ້ລະ ຢູ່ນີ້ນະ ເຈົ້າເອົາໃບເອົາອັນນັ້ນມາໃຫ້ເຮົາ ໃບຢືນນະ. ແມ່ນ. ຕົວນີ້ຖືວ່າເພິ່ນ ເວລາເພິ່ນກວດກາເຈົ້າໜ້າທີ່ ແມ່ນ ເພິ່ນເອົາຕົວນີ້ນະ. ແມ່ນ. ເບີໂທເຈົ້າກໍໄດ້ຕິ? ເບີໂທເຮົານີ້ເດີ. ອາໄສວ່າມີບັນຫາແລ້ວ ເຖິງເຈົ້າໜ້າທີ່ຊິໄປໂທຫາ ແມ່ນ ໄກເດ້ເນາະ. ເຊິ່ງວ່າຊື້ຮ້ານເຈົ້າກໍຢາກປຶກສານຳ ເວລາເພິ່ນເວົ້າໃຫ້ ເຈົ້າກໍຕ້ອງໄດ້ຊ່ອຍຫັ້ນນະ. ແມ່ນ ແນ່ນອນຢູ່ແລ້ວນະ ໂທມາໂລດ. ເອກະສານນີ້ຊິບໍ່ດົນປານໃດ ຄັນໄດ້ໃບຢັ້ງຢືນແມ່ນບໍ່? ແມ່ນ. ໄດ້ໃບຢັ້ງຢືນທີ່ຢູ່ມາແລ້ວມອບໃຫ້ ນັ້ນແຫຼະ ໃຫ້ເພິ່ນແລ່ນ. ເຮົາຢູ່ໃນນັ້ນ ຊິຕິດສະພາຍລົດໄວ້ໄດ້. ອໍ ເງິນທະນາຄານມັນຄືລໍເປັນ ຄັນວ່າເຊື່ອແລ້ວກໍແລ້ວ. ໂອ້ ບໍ່ພໍແລ້ວ ຊິເວົ້າກັນຍາກເນາະ. ແມ່ນແຫຼະ. ໄດ້ເດ້. ຄົບແລ້ວ. ໂອ້ ຊິໄປນັບເງິນອອກໃນເກຍນີ້ ບໍ່ຄົບກໍມີແຕ່ເອົາອອກນັ້ນແຫຼະ. ເນາະ ລືມເຂົ້າງ່າຍເລີຍເນາະ. ມີແຕ່ເຈົ້າ ແລ້ວ. ໂອ້ ນີ້ຄັກແນ່ ນີ້ລໍ ແມ່ນ ຊິໄປນັບເງິນທະນາຄານແລ້ວ. ບໍ່ເຄີຍນັບກັນເນາະ ເງິນທະນາຄານ. ເອົາຈັກນັບເນາະ. ແມ່ນ ໄປຂາດເອົາໄປຊື້ ແຕ່ວ່ານີ້ເພື່ອຄວາມໂປ່ງໃສເນາະ. ນີ້ຖ່າຍທາງໜ້າເດ້ ຖ່າຍມາທາງນີ້ ບໍ່ ເຂົາປິ່ນໃສ່ລົດຕິ. ພຸ້ນ ພຸ້ນ ນັ້ນພຸ້ນ ເຕັມໃຈເພິ່ນພຸ້ນ. ແນມອອກພຸ້ນ ຫາເພິ່ນພຸ້ນ. ເຂົ້າແມ່ໝໍນະ ໄປຢືນຢູ່ໃນຫັ້ນ ເອົາ. ອ້າວ ໄດ້ລົດແລ້ວລຽບຮ້ອຍ ພີ່ນ້ອງເອີຍ ຈວດ ໄປ ຈວດ ຈວດ. ໂອ້ຍ ບໍ່ໃຫ້ເຈົ້າຂອງລົດລອງເບິ່ງບໍ່ເອີຍ? ຮະ? ຍັງບໍ່ທັນເຄີຍບໍ່? ບໍ່ໄດ້ ຍັງເນາະ. ມອບໃຫ້ໝໍນີ້ແຫຼະ ສ້ອມແອບໃຫ້ເດີ. ໄປ ເຢັນດີຂະໜາດເນາະ. ໂອ້ຍ ນ້ຳມັນຈົນຈົບເບິດຄັກເນາະ. ໄປຮອດປ້ຳແລ້ວໃສ່ເດ້ ປຕທ ເອົາໄປແລ້ວ. ເຂົາສົ່ງເງິນເຕີມນ້ຳມັນໃຫ້ເທົ່າໃດ? ຄືວ່າເພິ່ນຊິເຕີມໃຫ້ນ້ຳມັນ ໄປສົ່ງ ແສນນັ້ນເດ້ ໃສ່ລ້ານໜຶ່ງ ລ້ານປາຍກໍໃສ່ໂລດ. 4 ແສນ ໃສ່ ໃສ່ເປັນລ້ານປາຍ ລ້ານຢູ່ແລ້ວ ໃສ່ໄວ້ໂລດ. ລົດ ເພາະມັນໄດ້ໃສ່ຢູ່ແລ້ວ. ໂອ້ ຈວດໆເລີຍເນາະ ຈວດໆເລີຍ. ໃໝ່ກັບລົດເກົ່າມັນກໍຕ່າງກັນ. ວ້າວ ມີຮ້ານຈອດເດີ ຂາຍນ້ຳມັນ ບໍ່ໄດ້ຊື້ກິນເລີຍ ມັນບໍ່ ສ່ຽວນີ້ບໍ່ທັນໄດ້ກິນຫຍັງແຕ່ເຊົ້ານີ້. ເອີ ກິນນຳກັນແຫຼະ. ເອີ ກໍກິນນຳກັນແຫຼະ ຊື້ແຕ່ກໍນ້ຳມັນນ້ຳຫຍັງໄປ. ໄປນີ້ ພໍ່ເຂົາຂາຍເລກກໍຊິສ່ຽງໂຊກເບິ່ງອີກເດ້. ເອີ ສ່ຽງຫຼາຍບ່ອນ. ເອີ ສ່ຽງຫຼາຍບ່ອນເອີຍ. ໃຈຂຶ້ນເລີຍ. ໃຈຂຶ້ນເລີຍ ໃຈຂຶ້ນ ເຫັນໝູ່ໄດ້ເນາະເຮີ້ຍ. ແຕ່ບໍ່ບ້ານຊື່ຂຶ້ນວ່າໃນໃຈເອງ. ເອີ ຍ້ອນວ່າເວົ້າບໍ່ໄດ້ໃດ ມັນດວງມັນເຂົ້າ ມັນເຂົ້າເລື້ອຍໆ ຫັ້ນກໍວ່າເຂົ້າ. ມັນໃຫ້ໃສ່. ເອີ ມັນໃຫ້ໃສ່. ເອີ ມັນໃຫ້ໃສ່ເດີ ໃສ່ໄໝເຂັມຂັດ ທັງໝໍນີ້ແຫຼະບໍ່ໃສ່. ໃສ່ແຫຼະ ຊອກໄປຊື່ນີ້ກໍມິດ ສະເພີ. ໂອ້. ສະເພີບໍ່? ເອີ ເຊັກຊອກເບິ່ງເຈົ້າ ມັນເຊົາບໍ່? ບໍ່ເຊົາ. ເດ້ ທີ່ທາງຫຼັງ. ໂອ້ຍ. ເອົາ ຖືວ່າບຸນຫຼາຍສາຍຍາວມື້ນີ້. ແມ່ນໆໆ. ໄດ້ມາຂີ່ລົດ ພ້ອມເນາະ. ໄດ້ມາຂີ່ລົດນຳເພິ່ນເດ້. ແມ່ນແຫຼະ ເຮົາກໍດີໃຈນຳ. ດີໃຈນຳ ດີໃຈນຳ ເຮົາກໍໄດ້. ລົດຄືຈະແຈ້ງທີ່ມື້ນີ້ອີກ ໝູ່ພວກໄດ້ລົດໄດ້ລາງ ໄດ້ເງິນໄດ້ຄຳເນາະ ໂຊກ ໂຊກດີ ໝານ ໄດ້ໂຊກໄດ້ໝານ ເຮົາກໍຟັງເບິ່ງແລ້ວເນາະ ມື້ແລງເນາະ. ເບິ່ງໆ ຍັງບໍ່ມີຄຳຕອບ. ໄປໄດ້ຄືກັນເນາະ. ເອີ ສາທຸ ໃຫ້ໄດ້ນຳກັນນັ້ນແຫຼະ. ໄດ້ກໍໃຫ້ໄດ້ ສິ່ງທີ່ຕ້ອງການເນາະ. ນີ້ຂະໜາດເນາະ ບໍ່ຄາດຄິດເລີຍແມ່ນບໍ່? ແມ່ນໆ. ບໍ່ເຄີຍຄິດເນາະ ບັດມັນຊິໄດ້ລົ້ນມາເນາະ. ແມ່ນໆໆ. ລົ້ນມາ ພໍດີລົດຄັນນີ້ເປັນເງິນບາດກໍຕົກຢູ່ 600,000 ເທົ່າໃດກໍ 600,000 ຈັນເພັດ 675,000 ເນາະ. ໃສ່ຢູ່ນີ້ເນາະ. ໂອ້ 700,000 ໃໝ່ເນາະ. ເອີ ລອງເບິ່ງປ້ຳນີ້ເນາະ. 700,000. 775,000 ບາດເນາະ ເປັນເງິນບາດ. ນີ້ເຂົ້າປ້ຳນີ້ແຫຼະ ເມືອພີ່ນ້ອງເອີຍ ໄປຄັນໜຶ່ງມາສອງ. ອັນນີ້ຄືລົດເພິ່ນ ໂອ້ ເພິ່ນໂຊກດີ ກໍເລີຍອອກລົດຄັນນີ້ເມືອ ກຳລັງເມືອພີ່ນ້ອງເອີຍ. ຫຍັງເວີຍ ເອົາຫຍັງ? ໂອ້ຍ ຫາຊື້ທຽນ. ເອີ ມີບໍ່? ບໍ່ມີ. ຫາບໍ່ຈອດນະ ຊື້ລະມາ. ເຈົ້າຂອງເພິ່ນພີ່ນ້ອງເອີຍ ຊື່ແສນ ບ້ານນາຕັງກາງ ເມືອງທ່າປາກທອງ ແຂວງສະຫວັນນະເຂດ. ເອີ ຄືບໍ່ເຂົ້າມາໃນ? ນີ້ເມຍເພິ່ນ ແລ້ວກະລູກສາວ ລູກຊາຍ. ໂອ້ ເຢັນຄັກ ເຢັນເສີຍໆເລີຍ. ໄປ ຂຶ້ນບໍ່? ແລ້ວບໍ່? ບໍ່ມີ. ບໍ່ມີ. ຮະ? ເອົາ ເອົາ ຮອດຮ້ານເຂົາຈະຈອດເລີຍ. ໄປ. ບໍ່ມີ. ເພິ່ນວ່າຊິແວ່ຊື້ເບຍ ບໍ່ມີຊ້ຳວ່າຊັ້ນ. ແມ່ນ. ໄປ ໄປຮ້ານໜ້າພຸ້ນແຫຼະ. ໃຊ່ ໃຊ່ ມັນບອກວ່າໂຕໃສ່ເຂັມຂັດ. ເອີ ໃສ່ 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 ມັນວ່າ. ເອີ ໃສ່ ໃສ່. ປ້ອງກັນໄວ້. ນັ້ນແຫຼະ. ຢ້ານເພື່ອຄວາມປອດໄພເຮົາເດ້. ແມ່ນ. ໄປເຮົາເອງຍັງບໍ່ຢາກແລ້ວ ໃສ່ ໃສ່ເອົານັ້ນເນາະ. ນັ້ນແຫຼະ. ເພື່ອມາຮອດບ້ານນີ້ປະມານຈັກໂມງເຮີ້ຍບາດນີ້? 5 ໂມງ ປະມານ 7 ໂມງ 2 ຊົ່ວໂມງ ແລ່ນ 7 ໂມງເນາະ ແລ່ນ 7 ໂມງກວ່າໆນີ້ເນາະ. ໃສ່ເບິ່ງສະປີດ ໃສ່ເບິ່ງດູ ລອງເບິ່ງສະປີດ. ໂອ້ ຄ່ອຍເນາະ ຄ່ອຍ ຄ່ອຍ ແລ່ນເອງມັນແທ້. ໂອ້ ມັນໄປເອງມັນຫວາ? ເອີ ບໍ່ໄດ້ເລັ່ງ. ໂອ້ຍ ວິວໆໆເລີຍ ກົດຕົວນີ້ລົງຢູ່ ໃສ່ສະປີດວ່າຊັ້ນ. ໄວເນາະ ເຕາະໜຶ່ງກໍບໍ່ໄດ້ແລ້ວນະ ຄັນເລັ່ງ. ທີ່ຈະບໍ່ເຕາະເນາະ. ມັນສູນໜຶ່ງ. ຈວດເລີຍເນາະ. ຈວດເລີຍ. ປຸ້ງໃສ່ຊື່ໆ. ເອົ້າ ອັນນີ້ແຫຼະພີ່ນ້ອງເອີຍ ເປັນ ເພິ່ນວ່າແຂ່ງບຸນແຂ່ງແມ່ນຫຍັງ? ແຂ່ງເຮືອ ແຂ່ງເຮືອ ແຂ່ງພາຍ ແຂ່ງໄດ້ ແຕ່ແຂ່ງບຸນວາດສະໜານີ້ແຂ່ງບໍ່ໄດ້. ແລະໝໍນີ້ກໍບໍ່ຄິດບໍ່ຝັນວ່າຊິໄດ້ ຊິຖືກເລກປານນີ້ພີ່ນ້ອງເອີຍ 2 ຕື້ປາຍ ຖືກຢູ່ໄດ້ 2 ຕື້ 4 ຖືວ່າ 2,400 ລ້ານ ກໍພໍດີ ເງິນກໍຝາກທະນາຄານກິນດອກແດ່ ແລ້ວກໍສ່ວນໜຶ່ງກໍມາເອົາລົດ ລົດຄັນນີ້ກໍ 500 ປາຍລ້ານ. ເຮົາກະດີໃຈນຳເນາະ ສະແດງຄວາມດີໃຈນຳໝໍເນາະ ທີ່ຖືວ່າມີບຸນວາດສະໜາໄດ້ມາຮັບໂຊກນຳເພິ່ນອີກ. ແມ່ນ. ບາງເທື່ອມື້ແລງເຮົາອາດຈະມີໂຊກກໍໄດ້ພີ່ນ້ອງເອີຍ. ເອົາ ຜູ້ໃດເຫັນຄລິບນີ້ ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ບາງເທື່ອຜູ້ໃດກົດໄລກົດແຊອາດຈະໂຊກໝານ ເປັນເສດຖີຄົນໃໝ່ກໍວ່າໄດ້ ເປັນຜູ້ໂຊກດີກໍວ່າໄດ້ ຄືດັ່ງທາງສະຫາຍແສນ ບ້ານນາຕາກາງ ເມືອງທ່າປາງທອງ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຝາກຊ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າເຈີກັນ.